ຄຳວ່າ ເຮັດນາຢ່າແພງກາ ໄປຄ້າຢ່າແພງທຶນ ມີຄວາມໝາຍວ່າແນວໃດ? ເຮົາລອງມາຟັງ ແລະ ວິເຄາະໄປນຳກັນ. ເຮັດນາ ທຸກຄົນເຄີຍເຮັດແມ່ນບໍ່? ເຊື່ອວ່າທຸກຄົນທີ່ວ່າເປັນຊາວໄຮ່ຊາວນາອາດຈະເຄີຍເຮັດ ຫຼືວ່າຜູ້ໃດທີ່ບໍ່ໄດ້ເຮັດກໍອາດຈະເຫັນຢູ່ໃນໂລກອອນລາຍ ຫຼືວ່າອາດຈະເຄີຍໄດ້ຍິນໄດ້ຟັງເນາະ ກໍຄືຊາວນານັ້ນເອງເນາະ. ເຊິ່ງຄຳສຸພາສິດທີ່ວ່າເຮັດນາຢ່າແພງກາ ໄປຄ້າຢ່າແພງທຶນນີ້ ຈະເປັນຄຳສຸພາສິດໜຶ່ງທີ່ວ່າມັກອອກສອບເສັງເນາະ. ບັດນີ້ເຮົາມາເບິ່ງຕັ້ງແຕ່ຄຳວ່າເຮັດນາຢ່າແພງກາ ໝາຍຄວາມວ່າ ຖ້າວ່າເຮົາຊິຕັດສິນໃຈເຮັດນາຕ່າງໆ ເວລາທີ່ວ່າເຮົາຫວ່ານກ້າຫັ້ນນະ ເຮົາຄວນທີ່ຈະຫວ່ານເອົາໄວ້ເຜື່ອເອົາໄວ້ແດ່ເນາະ. ເພາະວ່າຄືວ່າລະ ເວລາເຮັດໄຮ່ກັບເຮັດນາຫັ້ນນະ ມັນຈະໃຊ້ແບບ ໃຊ້ແນວພັນຫັ້ນບໍ່ເທົ່າກັນເນາະ ໃຊ້ແນວພັນບໍ່ເທົ່າກັນ. ເຮັດນາມັນຄ່ອນຂ້າງຈະໃຊ້ຫຼາຍກວ່າ ເພາະວ່າເວລາທີ່ເຮົາຫວ່ານກ້າຫັ້ນນະ ເຮົາຈະຕ້ອງໄດ້ຫວ່ານແບບຫຼາຍໆ ຖີ່ໆ ເພື່ອແບບປະຢັດເນື້ອທີ່ຕ່າງໆ. ສະນັ້ນ ຖ້າວ່າເຮົາຊິເຮັດນາ ເຮົາຈະຕ້ອງເປັນຄົນທີ່ວ່າມີການຄິດໄລ່ຄຳນວນ ແລ້ວກະປະມານໃຫ້ເກັ່ງເປັນພິເສດເນາະ ເພື່ອເວລາທີ່ເຮົາດຳນາໄປຫັ້ນນະ ໃຫ້ກ້າມັນພໍກັບ ພໍດີກັບນາຂອງເຮົາຫັ້ນນະ. ຖ້າວ່າມັນເຫຼືອດຳເລັກດຳນ້ອຍຫັ້ນ ກໍບໍ່ເປັນຫຍັງເນາະ ແຕ່ວ່າຖ້າວ່າມັນບໍ່ພໍຫັ້ນນະ ມັນຊິຍາກເນາະ. ແລ້ວເວລາທີ່ເຮົາດຳນາໄປຫັ້ນນະ ເຮົາກໍບໍ່ຄວນທີ່ວ່າຈະໃສ່ນ້ອຍເກີນໄປເນາະ ເຮົາຄວນໃສ່ແບບໃຫ້ມັນພໍດີ ໃຫ້ມັນພໍດີ ໃຫ້ມັນເຜື່ອປະມານໜ້ອຍໜຶ່ງ ເພາະວ່າຄືວ່າຫັ້ນແຫຼະ ກ້າຫັ້ນນະ ກ່ອນທີ່ເຮົາຈະເອົາໄປດຳ ເຮົາຕ້ອງໄດ້ມີການຫວ່ານໄປກ່ອນເນາະ ແລ້ວກໍມີການຫຼົກອີກແມ່ນບໍ່? ສະນັ້ນເວລາທີ່ເຮົາໄປປັກໄປດຳຫັ້ນນະ ມັນບໍ່ແມ່ນທຸກຕົ້ນທີ່ວ່າຈະຂຶ້ນເນາະ ມັນບໍ່ແມ່ນທຸກຕົ້ນທີ່ວ່າຈະຂຶ້ນງາມໄດ້ຫັ້ນນະ. ຄືຕົວຢ່າງວ່າ ປັກອັນບ່ອນໜຶ່ງຫັ້ນປະມານຫ້າຫົກຕົ້ນແມ່ນບໍ່? ຖ້າເຮົາປັກແຕ່ຕົ້ນດຽວ ຄັນມັນຕາຍເດ ມັນກໍຕາຍໄປ. ສະນັ້ນເຮົາຈະຕ້ອງແບບມີການຄຳນວນໃຫ້ດີໆເນາະ ເພື່ອບໍ່ໃຫ້ເຮົາເສຍນາ ຫຼືວ່າເສຍກ້າລ້າໆ ແລະ ເພື່ອປ້ອງກັນບໍ່ໃຫ້ວ່າກ້າບໍ່ພໍນັ້ນເອງ. ແລະ ຄຳທີ່ວ່າເຮັດການຄ້າ ເອີຍ ບໍ່ແມ່ນ ຄຳທີ່ວ່າໄປຄ້າຢ່າແພງທຶນ ໂຕນີ້ເນາະ ທຸກຄົນເຄີຍລົງທຶນແມ່ນບໍ່? ບໍ່ວ່າລົງທຶນເຮັດຫຍັງກໍຕາມເນາະ ໂດຍສະເພາະແມ່ນການລົງທຶນທີ່ວ່າມັນໃຊ້ເງິນຫັ້ນນະ ມັນໃຊ້ແບບທຶນຫັ້ນນະ. ເພິ່ນວ່າເຮັດການຄ້າຢ່າແພງທຶນ ຕົວຢ່າງວ່າ ເອົາງ່າຍໆ ຕົວຢ່າງວ່າເຮົາຊິລົງທຶນເຮັດຮ້ານຕຳຊະເນາະ ຕຳບັກຫຸ່ງ ຕຳໝາກແຕງ ຕຳຕ່ອນ ຕຳມົວ ຕຳຊົ່ວ ຕຳກຸ້ງ ຕຳທະເລ ຕຳແບບນີ້ ຕຳເຂົ້າປຽກ ຕຳເຝີ ແບບນີ້ໄປຫັ້ນນະ. ເວລາທີ່ເຮົາຄິດຊິລົງທຶນເຮັດໄປແລ້ວຫັ້ນນະ ເຮົາບໍ່ຄວນທີ່ວ່າຈະແພງທຶນຫຼາຍເກີນໄປ. ແພງທຶນໃນ ນະ ທີ່ນີ້ບໍ່ໄດ້ໝາຍຄວາມວ່າເງິນຢ່າງດຽວເນາະ. ຕົວຢ່າງເຮົາເຮັດຕຳຊະເນາະ ໃສ່ແປ້ງນົວ ໃສ່ນ້ຳຕານຊີ້ນະ ສົມມຸດວ່າຄົກໜຶ່ງຊີ້ນະ ເຮົາໃສ່ໜ້ອຍໜຶ່ງຫັ້ນນະ ແບບເພື່ອ ອາດຈະເປັນແບບເພື່ອປະຢັດຕົ້ນທຶນບໍ ອີ່ຫຍັງກໍແລ້ວແຕ່ຫັ້ນນະ. ເຮົາໃສ່ໄປແລ້ວ ມັນອາດຈະປະຢັດໄດ້ແທ້ໃນຕອນທຳອິດ ແຕ່ວ່າອາຫານມັນບໍ່ແຊບ. ໃນເມື່ອອາຫານບໍ່ແຊບແລ້ວຊິເປັນແນວໃດ? ອາຫານບໍ່ແຊບ ເມື່ອລູກຄ້າລອງມາກິນເທື່ອໜຶ່ງສອງເທື່ອ ມັນບໍ່ແຊບແລ້ວ ເຂົາກໍຈະບໍ່ມາກິນອີກນັ້ນເອງເນາະ. ແລະ ໃນເມື່ອທີ່ເຂົາບໍ່ມາກິນອີກຫັ້ນເດ ເຮັດຈັ່ງໃດ? ແຮ່ງເຮັດໃຫ້ເຮົາຂາດທຶນ ທຶນສ່ຳໃດ? ເພາະວ່າແບບເຮົາຊິເຮັດຕຳອີ່ຫຍັງຕ່າງໆ ມັນບໍ່ໄດ້ໃສ່ແຕ່ເກືອແປ້ງນົວເດ້ ມັນໃສ່ຫຼາຍໆຢ່າງ ວ່າຈະເປັນພວກເສັ້ນ ພວກໝາກຫຸ່ງ ພວກກະປິ ປາແດກ ນ້ຳຕານ ເກືອ ແປ້ງນົວ ແລ້ວກະມີຜັກມີຫຍັງອີກ. ຫຼືຖ້າວ່າເຮົາຊິເຮັດແບບພວກເຂົ້າປຸ້ນເຝີເນາະ ມັນກໍຕ້ອງມີເຄື່ອງປຸງຫຍັງຕ່າງໆຫັ້ນນະ. ສະນັ້ນເວລາທີ່ວ່າເຮົາແຕ່ງ ເຮົາຈະຕ້ອງມີການຄຳນວນວ່າ ຕົວຢ່າງວ່າໝໍ້ນີ້ມັນຈະໄດ້ຈັກຖ້ວຍເນາະ ແລ້ວເຮົາຕ້ອງໃສ່ແປ້ງນົວ ເກືອ ປະມານສ່ຳໃດ? ເຮົາຕ້ອງໃສ່ໃຫ້ມັນພໍດີ ບໍ່ໃຫ້ແບບມັນຈືດມັນຈາງເກີນໄປ ຫຼືວ່າໃສ່ຊີ້ນຊະເນາະ ໃສ່ຊີ້ນ ໃສ່ກະດູກຫຍັງຕ່າງໆຫັ້ນນະ ເຮົາຕ້ອງໃສ່ເຮັດໃຫ້ມັນນົວ ເຮັດໃຫ້ນ້ຳມັນແຊບ. ຖ້ານ້ຳມັນແຊບ ແລ້ວຖ້າລູກຄ້າມາກິນ ມັນກະແຊບ ແລ້ວລູກຄ້າກໍຈະກັບມາຊື້ກິນອີກເທື່ອໜຶ່ງ. ແຕ່ຖ້າວ່າເຮົາໃສ່ກະດູກໃສ່ຊີ້ນໜ້ອຍຫັ້ນນະ ນ້ຳມັນກໍຄືໃສໆ ຄືນ້ຳລ້າໆຊີ້ນະ ໃຜຊິມາກິນນຳເຮົາ ໃຜຊິມາຊື້ນຳເຮົາ? ມັນເປັນແບບນີ້ຫັ້ນນະເນາະ. ຖ້າວ່າເຮົາຄິດຊິລົງທຶນ ຊິເຮັດການຄ້າຫຍັງຕ່າງໆ ເຮົາບໍ່ຄວນທີ່ວ່າຈະແພງເຄື່ອງປຸງ ຫຼືວ່າແພງ ຫຼືວ່າແບບປະຢັດງົບປະມານເກີນໄປ ເພາະວ່າການປະຢັດງົບປະມານໃນແຕ່ຕົ້ນ ມັນອາດຈະມີຜົນດີແຕ່ຕົ້ນ ແຕ່ວ່າມັນຈະບໍ່ມີຜົນດີໃນໄລຍະຕໍ່ໄປ ເພາະວ່າອາຫານການກິນຫຍັງຕ່າງໆ ມັນຕ້ອງອາໄສມາດຕະຖານ ຕ້ອງອາໄສຄວາມສະອາດ ຄວາມແຊບນັ້ນເອງເນາະ. ລົງທຶນເຮັດຫຍັງກໍຢ່ານະ ຄືລົງທຶນເຮັດເຮືອນຂາຍຄືກັນ ເຮົາໃຊ້ວັດສະດຸທີ່ວ່າມັນມາດຕະຖານຕ່ຳຫັ້ນນະ ວັດສະດຸທີ່ມັນບໍ່ດີຫັ້ນນະ ເວລາທີ່ເຮົາເຮັດເຮືອນອອກມາຫັ້ນນະ ມັນກໍຢູ່ໄດ້ບໍ່ດົນເນາະ. ແລ້ວໃນເມື່ອຜູ້ໜຶ່ງມາຊື້ໄປແລ້ວ ມັນຢູ່ບຶດໜຶ່ງມັນກໍເພພັງຊີ້ນະ ຄົນຕໍ່ໄປເຂົາກໍຕ້ອງໄດ້ມີການບອກກັນຢູ່ແລ້ວຫັ້ນແຫຼະ ຄົນຕໍ່ໄປເຂົາກໍບໍ່ໄດ້ມາຊື້ນຳເຮົາອີ່ຫຍັງນະ ແບບນັ້ນຫັ້ນນະ. ດັ່ງນັ້ນ ຖ້າວ່າເຮົາຊິເຮັດການຄ້າຫຍັງຕ່າງໆ ຫຼືວ່າບໍ່ວ່າເຮັດການຄ້າຊະ ເຮັດໄຮ່ເຮັດນາ ເຮັດການຄ້າຕ່າງໆ ເຮົາຈະຕ້ອງໄດ້ມີການຄຳນວນຄິດໄລ່ໃຫ້ເກັ່ງເນາະ ເພື່ອເຮົາຈະໄດ້ບໍ່ຕ້ອງແບບຫຼຸບທຶນ ແລະ ເພື່ອໃຫ້ຜູ້ບໍລິໂພກເຂົາເຈົ້າແບບ ເຂົາເຈົ້າກໍໄດ້ຮັບຜົນທີ່ວ່າແບບມັນສົມນ້ຳສົມເນື້ອຫັ້ນນະ. ເຮົາບໍ່ຄວນທີ່ວ່າຈະປະຢັດຫຼາຍເກີນໄປ ຫຼືວ່າຈະແບບປະຢັດຕົ້ນທຶນຫັ້ນນະຫຼາຍເກີນໄປ ແລະ ເຮົາກໍບໍ່ຄວນທີ່ວ່າແບບຈະຄິດໄລ່ໃຫ້ມັນຫຼາຍເກີນໄປຫັ້ນນະ. ເຮົາຕ້ອງມີຄວາມພໍດີເນາະ ເພື່ອໃຫ້ແບບການເຮັດນາຂອງເຮົາມັນໄດ້ຮັບເຂົ້າ ໄດ້ຮັບຜົນດີ ແລ້ວກໍເພື່ອໃຫ້ການຄ້າຂອງເຮົາມັນໄດ້ຮັບຜົນກຳໄລນັ້ນເອງ.